ວັນທີ 10 ກໍລະກົດ 2026 ບໍລິສັດຮ່ວມມືເສດຖະກິດ 385 ໄດ້ຈັດພິທີສະເຫຼີມສະຫຼອງວັນມູນເຊື້ອກົມກອງຄົບຮອບ 20 ປີ ວັນທີ 19 ກໍລະກົດ 2006 ຫາວັນທີ 19 ກໍລະກົດ 2026 ພ້ອມກັບພິທີປະດັບຫຼຽນໄຊແຮງງານຊັ້ນສອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຫຼຽນໄຊແຮງງານຊັ້ນສາມຂອງສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ແກ່ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນ. ພິທີດັ່ງກ່າວເຂົ້າຮ່ວມມີສະຫາຍ ທະນູໄຊ ບັນຊາລິດ ຮອງເລຂາພັກແຂວງ ປະທານຄະນະກຳມະການປົກຄອງແຂວງອັດຕະປື, ມີສະຫາຍ ພົນຈັດຕະວາ ຫວງ ວັນສີ ຜູ້ບັນຊາການແມ່ທັບ 15, ມີຄະນະນຳບໍລິສັດ 385, ມີຄະນະນຳຈາກຫ້າຕົວເມືອງ, ມີຜູ້ແທນຈາກ ປກສ ປກຊ ແຂວງ ແລະ ຫ້າເມືອງ, ບັນດາພະແນກການອ້ອມຂ້າງແຂວງ, ຜູ້ແທນຈາກແມ່ທັບ 15, ບັນດາບໍລິສັດ ແລະ ຄູ່ຮ່ວມມືຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ພັນເອກ ຫງຽນ ແທງຈຸງ ເລຂາຄະນະບໍລິສັດ 385 ໄດ້ສະເໜີບົດສຸນທອນທົບທວນຄືນເສັ້ນທາງ 20 ປີແຫ່ງການກໍ່ສ້າງ, ພັດທະນາ ແລະ ເຕີບໃຫຍ່ຂອງກົມກອງບໍລິສັດຮ່ວມມືເສດຖະກິດ 385 ຖືກສ້າງຕັ້ງຂຶ້ນໃນວັນທີ 19 ກໍລະກົດ 2006 ຂຶ້ນກັບແມ່ທັບ 15 ຂອງກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີພາລະກິດຄວບຄູ່ການພັດທະນາເສດຖະກິດກັບການປ້ອງກັນປະເທດຕະຫຼອດ 20 ປີຜ່ານມາ. ບໍລິສັດໄດ້ລົງທຶນພັດທະນາການປູກຢາງພາລາ, ກາເຟ, ພືດອຸດສາຫະກຳ, ພັດທະນາການລ້ຽງສັດ, ກໍ່ສ້າງໂຄງລ່າງ ແລະ ປະກອບສ່ວນສຳຄັນໃນການພັດທະນາເຂດຊາຍແດນລາວ-ຫວຽດນາມ, ໂດຍສະເພາະການພັດທະນາກຸ່ມບ້ານວັງຕັດ ເມືອງຊານໄຊ ແຂວງອັດຕະປື ຜ່ານການກໍ່ສ້າງເສັ້ນທາງ, ຂົວ, ລະບົບນ້ຳປະປາ, ຊົນລະປະທານ, ໂຮງຮຽນ, ສຸກສາລາ ແລະ ສິ່ງສາທາລະນະປະໂຫຍດອື່ນໆ, ໂດຍມູນຄ່າການລົງທຶນຫຼາຍກວ່າ 112 ຕື້ດົງ. ພ້ອມນັ້ນ, ບໍລິສັດຍັງໄດ້ສ້າງວຽກເຮັດງານທຳໃຫ້ແຮງງານຊາວລາວຫຼາຍກວ່າ 500 ຄົນ, ສົ່ງເສີມການຖ່າຍທອດເຕັກນິກການຜະລິດ, ຊ່ວຍຍົກສູງລາຍຮັບ ແລະ ຄຸນນະພາບຊີວິດຂອງປະຊາຊົນ. ອັດຕາຄອບຄົວທຸກຍາກໃນພື້ນທີ່ໂຄງການຫຼຸດພົ້ນຈາກ 95 ສ່ວນຮ້ອຍໃນປີ 2006 ມາເຫຼືອພຽງ 16 ສ່ວນຮ້ອຍໃນປັດຈຸບັນ. ນອກຈາກການຜະລິດ ແລະ ພັດທະນາເສດຖະກິດແລ້ວ, ບໍລິສັດ 385 ຍັງໄດ້ປະສານສົມທົບກັບອຳນາດການປົກຄອງທ້ອງຖິ່ນ ດຳເນີນກິດຈະກຳສັງຄົມຢ່າງຕໍ່ເນື່ອງ ເຊັ່ນ ກວດ ແລະ ປິ່ນປົວພະຍາດໂດຍບໍ່ເສຍຄ່າ, ມອບອຸປະກອນການຮຽນ, ຊ່ວຍເຫຼືອຜູ້ປະສົບໄພທຳມະຊາດ, ຮ່ວມປ້ອງກັນ ແລະ ຄວບຄຸມການລະບາດຂອງພະຍາດໂຄວິດ-19 ພ້ອມທັງຈັດກິດຈະກຳເສີມສ້າງມິດຕະພາບລາວ-ຫວຽດນາມຢ່າງເປັນປະຈຳ. ດ້ວຍຜົນງານທີ່ພົ້ນເດັ່ນຕະຫຼອດໄລຍະ 20 ປີ, ບໍລິສັດຮ່ວມມືເສດຖະກິດ 385 ໄດ້ຮັບຫຼາຍລາງວັນອັນສູງສົ່ງຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມທັງຫຼຽນໄຊປ້ອງກັນປະເທດ, ຫຼຽນໄຊແຮງງານ, ໃບຍ້ອງຍໍ ແລະ ທຸງໄຊກົມກອງດີເດັ່ນຫຼາຍລາຍການ. ໃນຕອນທ້າຍຂອງພິທີໄດ້ມີການຜ່ານລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 096/ປປທ ລົງວັນທີ 18 ພຶດສະພາ 2026 ວ່າດ້ວຍການມອບຫຼຽນໄຊແຮງງານຊັ້ນສອງ ໃຫ້ບໍລິສັດຮ່ວມມືເສດຖະກິດ 385 ທີ່ປະກອບສ່ວນຊ່ວຍເຫຼືອທຶນຮອນເຂົ້າໃນການພັດທະນາແຂວງອັດຕະປື ຕະຫຼອດໄລຍະ 10 ປີຜ່ານມາ ແລະ ຜ່ານດຳລັດຂອງປະເທດຫວຽດນາມ ສາທາລະນະລັດສັງຄົມນິຍົມຫວຽດນາມ ວ່າດ້ວຍການມອບຫຼຽນໄຊແຮງງານຊັ້ນສາມ ໃຫ້ບໍລິສັດຮ່ວມມືເສດຖະກິດ 385 ໃນການປະກອບສ່ວນພັດທະນາກອງທັບ ແລະ ປ້ອງກັນປະເທດໃນໄລຍະຜ່ານມາ. ປະດັບຫຼຽນໂດຍແມ່ນຕາງໜ້າໃຫ້ແກ່ຄະນະນຳທັງສອງປະເທດຂຶ້ນມອບຢ່າງສົມກຽດ ແລະ ໃນພິທີຍັງໄດ້ມອບໃບຍ້ອງຍໍໃຫ້ແກ່ບັນດາໝູ່ຄະນະ ແລະ ບຸກຄົນທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດໜ້າທີ່ໃນຕະຫຼອດໄລຍະ 10 ປີຜ່ານມາ.